ສະບາຍດີ FC ທຸກຄົນເນາະ, ມື້ນີ້ເຮົາກໍຊິມາເວົ້າເລື່ອງການເຮັດ YouTube ເນາະ. ແຕ່ວ່າບາງ FC ເພິ່ນກໍຜ່ານໄວເນາະ, ສອງສາມຄລິບ ຄລິບເພິ່ນກໍປັງເນາະ. ເຮັດ YouTube ນີ້ ສຳລັບຂ້ອຍເປັນວຽກທີ່ວ່າຍາກອີ່ຫຼີເນາະ FC. ຖືວ່າຍາກ 4000 ຊົ່ວໂມງນີ້ໄກຫຼາຍເນາະ, ແລ້ວກະແຟນຄລັບຕິດຕາມນີ້ກະໄດ້ເນາະ, ຖືວ່າ 16000 ເນາະ, ຖືວ່າ 16000. ແຕ່ສຳລັບຊົ່ວໂມງນີ້ໄປໄດ້ຍາກອີ່ຫຼີເນາະ FC. ໂອ້ ຄິດວ່າຊິຢ່າແລ້ວແຫຼະ. ມັນບໍ່ຂຶ້ນບໍ່ເກີນແລ້ວເດ້ ເມື່ອຍເຮັດແຫຼະ. ນີ້ ຍາຍດີມັນ ໂອ້ຍ ຕິດຕາມຕະຫຼອດຫັ້ນ ກໍເບິ່ງໄປເລື້ອຍໆ ກໍບໍ່ເຫັນວ່າຊິອັນນັ້ນ ເພິ່ນກໍມາຖາມອີກເນາະ. FC ຖາມຄືນເນາະວ່າເປັນໃດຄືບໍ່ໄດ້ເງິນຈັກເທື່ອວະ. ບໍ່ໄດ້ເງິນເນາະ. ໂອ້ ບໍ່ໄດ້ເງິນ ຍອມ. ລ້ານວິວພຸ້ນແຫຼະ ຈັ່ງໃດ. ຍອດວິວນີ້ກໍບໍ່ຂຶ້ນເລີຍ ຍອມ. ກະຊິລອງເຮັດໄປໃຫ້ມັນເບິດປີນີ້ເນາະ, ເບິດປີນີ້ຄິດວ່າ ຖ້າວ່າມັນບໍ່ຜ່ານເກນນີ້ກະຊິໄດ້ລົ້ມເລີກເນາະ. ຄືຍົກເລີກ ຄືບໍ່ລົງຄລິບລົງຫຍັງນີ້ແຫຼະ ປະໄປເລີຍ. ແຕ່ສຳລັບ FC ຕິດຕາມໃນອັນນັ້ນນະ ຈຳນວນຄົນຕິດຕາມນີ້ໄດ້ເນາະ, ແຕ່ວ່າຈຳນວນເຂົ້າຊົມນີ້ບໍ່ໄດ້ເນາະ, ຄືຍອດຊົມນີ້ບໍ່ຂຶ້ນ. ເມຍເຈົ້າຫຼິ້ນອັນນັ້ນໄດ້ບໍ່? ຫຶ? ໄດ້ເງິນສົດຢູ່ບໍ່? ນະ. ເຈົ້າຄືບໍ່ຫຼິ້ນນຳເມຍເຈົ້າເຮັດ? ມັນ ໂອ້ຍ ມັນຫຼິ້ນ ມັນບໍ່ມີເວລາພັກຜ່ອນເດ້ໂຕນະ. ຫຼິ້ນຕະຫຼອດເລີຍ. ເອີ ຕັ້ງໂທລະສັບເມຍຫຼິ້ນເປັນກາງຄືນກໍຈົນເດິກ ຍາມມາເຊົ້າແຕ່ເຊົ້າອີກ. ເມື່ອຍເນາະ. ໂອ້ ເມື່ອຍ. ໂອ້ ມື້ໜຶ່ງ 200,000 200,000 ປາຍນີ້ກໍພໍ ຫຼິ້ນຢູ່ ເດືອນຫົກເຈັດລ້ານ. ໄປເຂົ້າໄດ້ນະ ມັນກໍວ່າມັນບໍ່ໄຫວຕິ. ກາງຄືນກໍ 11 12 ໂມງ. ໂອ້ ໄດ້ອອກທະຫານແລ້ວນະ ຍັງໄຫວນະ. ຈະມາເຮັດການແລ້ວ ໄປເຮັດຫຍັງ. ບໍ່ໄດ້ດອກໂຕນະ ມັນ ລາວຢ່າແລ້ວນະ ອັນນັ້ນກໍໄດ້. ເມື່ອຍຫຼາຍ. ເມື່ອຍ ບໍ່ມີ ຈົນນອນນີ້ກໍ ຫ້ວຍ 11 12 ໂມງ ເຈົ້າເມື່ອຍຕິເນາະ ແມ່ນບໍ່? ສຸຂະພາບບໍ່ໃຫ້. ຫ້ວຍ ບໍ່ແມ່ນຕາຍທຳໃດລະ ແຮງຫຼາຍ. 12 ໂມງບໍ່ໄດ້ນອນເວີຍ. 11 12 ໂມງ. ທຳມະດາມັນ 8 9 ໂມງນອນແຫຼະ. ມັນຕ້ອງ ເຂົາຜູ້ບໍ່ມີວຽກເຮັດອີ່ຫຼີເດ້ໂຕນັ້ນນະ. ມັນຈັ່ງເຮັດໄດ້. ໂອ້ ວຽກເຮັດກໍບໍ່ໄດ້ ມັນເມື່ອຍສາຍຕາ ຕ້ອງຈຶ່ງ ນັ່ງຈຶ່ງໃຫ້ມັນ ຈຶ່ງ. ລາວກໍຢ່າເລີຍນະດຽວນີ້ ມັນ ເຮັດໄດ້ຈັກເດືອນຫັ້ນ? ກໍໄດ້ຢູ່ ເງິນຊ່ວງນັ້ນລາວເຮັດໄດ້ນະ ລາວຫຼິ້ນເກມອັນນັ້ນນະ. ຖ້າວ່າໄດ້ເດືອນ ມື້ໜຶ່ງ 200,000 ເນາະ. 200,000 ໄດ້ຢູ່ນະ ຄັນມັນໃຫ້ເຕີມເງິນໄດ້ບາດ ເຈົ້າກໍໄດ້ເຕີມເນັດບາດ. ເອີ ໜີແຕ່ໄວຟາຍມັນກໍນັ້ນແຫຼະບາດນີ້. ເຕີມກໍເຕີມແຄ່ 10 ຕິ. ແຕ່ 10 ກໍເສຍຍັງ 3 ມື້ກໍເບິດ. 3 ມື້ເບິດ. ຄັນມັນໄດ້ ຄັນມັນອັນນີ້ດີ ຮອດຍາມໃດບໍ່ເມື່ອຍກໍຫຼິ້ນ ເມື່ອຍແລ້ວກໍພັກ. ມັນໄດ້ຢູ່ ທາງໄດ້ ແຕ່ວ່າມັນເສຍສຸຂະພາບຫັ້ນຕິ. ເສຍ ເສຍວຽກເສຍງານອີກ ເຈົ້າບໍ່ມີເວລານັ່ງແຕ່ຫຼິ້ນນັ້ນ ເຄຍນັ້ນຢູ່. ຄືເຂົາຫຼິ້ນເກມນີ້ນະ ຫຼິ້ນສະລັອດນີ້ແຫຼະ. ຂ້ອຍເບິ່ງນະ ເອີຍ ຫາກິນລຳບາກເນາະ. ຍາກ ເງິນໃນອາກາດຍາກ. ເອົ້າ ເອີ ເຮັດຄລິບດຽວ ກໍບັດປະຈຳໂຕກໍຍັງບໍ່ໄດ້ ກໍຕັ້ງບໍ່ໄດ້. ປະຖິ້ມເອົາຊື່ໆ ມາເຮັດຢູທູບ ເຮັດຢູທູບກະຈຳນວນຍອດວິວນະບໍ່ໄປ ຈຳນວນຄົນຕິດຕາມນີ້ນະຫັ້ນໄດ້ໝື່ນປາຍຄົນ ມັນເກີນແລ້ວ. ແຕ່ຊົ່ວໂມງມັນບໍ່ຂຶ້ນບາດນີ້ ຍອດວິວບໍ່ຂຶ້ນ ແລ້ວມັນຊົ່ວໂມງກໍບໍ່ໄດ້ ຄົນເບິ່ງເທື່ອລະ 300-400 ເບິດເທົ່ານັ້ນ. ເບິດປີນີ້ກໍມີແຕ່ຢ່າເທົ່ານັ້ນແຫຼະ ບາດນີ້ມັນບໍ່ໄດ້ແລ້ວເດ້. ມັນໄປເສຍເງິນເນາະ ເມື່ອຍເດ້ ເມື່ອຍເຮັດເດ້ ຕັດຕໍ່ຄລິບ ເຮັດໄປເບິດແຫຼະ ແນວໃດກໍໄດ້ ເອົາຕົວໃດມາຄືເກົ່າ. ໂອ້ຍ ມັນບໍ່ດັນໃຫ້ ເອໄອມັນບໍ່ດັນ ມັນອັນນັ້ນ ຖ້າມັນດັນໃຫ້ມັນອັນນັ້ນ ຄົນ ຜູ້ຊົມກໍບໍ່ມັກເຂົ້າຊົມນີ້ນະ ເບິ່ງ ເຂົ້າໄປກວດເບິ່ງນີ້ກໍໜ້ອຍດຽວ. ຫຼືວ່າຖ່າຍຄລິບແລ້ວກະໂດດໂລດບໍ? ຂຶ້ນກົກໄມ້ກະໂດດລົງເລີຍ. ແນວນັ້ນບໍ ມັນຈັ່ງຊິອັນນັ້ນ. ຫາຜູ້ສາວນະ ມານອນນຳໄອ້ດີ ຄອນໂດຈົນໄດ້ເລື່ອງ. ນອນແລ້ວ ມີເງິນໃຫ້ເຂົາ ນອນລາວ ເອົາມາແລ້ວນະ ໄປ ສາວເທົ່າໃດລະມາ ໃຫ້ປ້າເພິ່ນເອົາມາໃຫ້ລະຄົນສອງຄົນ. ຊິເປັນພໍ່ໃຫຍ່ສາວເຝົ້າສວນນີ້ແລ້ວ. ເຢັນຄັກແຫຼະ ມັນໜອງຮອດທີ່ ມັນຢູ່ສູງອີກບາດ. ແມ່ນ ບໍ່ບັງທາງນັ້ນນີ້ແຮງອັນນັ້ນເນາະ. ຄັນບໍ່ບັງທາງນັ້ນ ອັນນີ້ກໍຈະເປັນດິນອັນນີ້ ເຮັດຄລິບນີ້ຕະຫຼອດ. ລາວເຮັດຄລິບຂອງເຂົາເຈົ້ານະ ມັນຜ່ານໄວໄດ໋ ຢູ່ໄທເຂົາເຈົ້າໄດ໋. ເຮົານີ້ຈັກມັນເປັນຫຍັງ ມັນຊ້າ. ສະບາຍດີບ່າວສຸກ. ໂດຍ ສະບາຍດີ. ແມ່ນເຈົ້າໄປອີ່ຫຍັງ ສະມາເຮັດຄລິບຈອບ ບາດນີ້. ເອົາ ຂອບໃຈ ບາຍບາຍ ເອັຟຊີ ເປັນກຳລັງໃຈໃຫ້ກັນນີ້ເດີ ຈັກຊິຜ່ານບໍ່ຜ່ານເນາະ. ເບິດປີນີ້ກໍຄິດວ່າຊິຢ່າແລ້ວແຫຼະ ໄປບໍ່ໄດ້ແຫຼະ ເອັຟຊີ ເມື່ອຍ ເມື່ອຍເຮັດແຫຼະ ຄລິບນີ້ ບໍ່ໄປບໍ່ມາຫຍັງ ຢູ່ເກົ່າ ແຮງລົດໜ້ອຍຖອຍລົງເນາະ. ເອົາ ຊົມຄລິບຕໍ່ໄປ ຂອບໃຈ ບາຍບາຍ.